ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງລາວ ແລະກໍຝັ່ງໄທ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພັດ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ເອົ້າ ມື້ນີ້ເຮົາກໍມາໃນເລື່ອງເກົ່າເລື່ອງເຄີຍນະພີ່ນ້ອງເອີຍ, ຕາມຕິດຊີວິດຖ້ຳ ຄົນຕິດຖ້ຳເນາະ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ປະເທດລາວເຮົານີ້ເນາະ. ມື້ນີ້ກໍມີຂ່າວດີເນາະພີ່ນ້ອງ, ວັນທີ 15 ເດືອນ 6 ປີ 2026 ອາຈານເກັ່ງກາດ ໜ່ວຍກູ້ໄພ ເພິ່ນໄດ້ມາເນາະ ປະເທດລາວອີກຄັ້ງໜຶ່ງເນາະ ເພື່ອມາຊ່ວຍສອງຄົນທີ່ຍັງຕິດຢູ່ໃນຖ້ຳເນາະພີ່ນ້ອງເນາະ. ແລ້ວກໍເພິ່ນກໍໄດ້ໄປສັງເກດສະຖານະການຢູ່ຕໍ່ໜ້າເລີຍ ຢູ່ໜ້າຖ້ຳ ໄປດ້ວຍຕົນເອງເນາະ ແລ້ວກໍປະເມີນສະຖານະການວ່າສາມາດດຳເນີນການເຮັດວຽກໄດ້ບໍ່ເນາະ, ເພິ່ນກໍຊີ້ແຈງເນາະ. ແລ້ວກໍເລື່ອງຂ່າວທີ່ວ່າໂລກໂຊຊຽວເພິ່ນອັນນັ້ນໂພສອອກໄປນີ້ ຢາກໃຫ້ທຸກຄົນມີສະຕິໃນການເສບຂ່າວເນາະ, ເພາະວ່າແມ່ນຫຍັງ ຊຸມື້ນີ້ AI ມັນສາມາດເຮັດ ຫຼືວ່າຄົນເຮົານີ້ນະ ເຮັດດ້ວຍຄວາມຄິດຂອງເຮົາ ແລ້ວກໍປະກອບໃຫ້ AI ແລ້ວມັນເຮັດໃຫ້ມັນຄືແລ້ວນະພີ່ນ້ອງ ຊຸມື້ນະ. ຢາກໃຫ້ທຸກຄົນມີສະຕິໃນການເສບຂ່າວ ແລ້ວກໍເບິ່ງ ບໍ່ໃຫ້ເຊື່ອເນາະ, ເພາະວ່າມື້ນີ້ອາຈານເພິ່ນກໍໄດ້ມາ ແລ້ວກໍໄປໜ້າຖ້ຳ ແລ້ວກໍມາ ແລ້ວກໍຊີ້ແຈງໃຫ້ FC ໄດ້ຟັງນຳກັນ ແລ້ວກໍພີ່ນ້ອງທາງຝັ່ງລາວໄດ້ຟັງນຳກັນວ່າຄວາມເປັນຈິງຈັ່ງໃດເນາະ. ນີ້ ໄປຟັງນຳກັນເລີຍ, ດຽວບ່າວເພັດຊິເອົາຂຶ້ນທາງນີ້ເລີຍ, ຟັງນຳກັນ. ຫຼັກໆເລີຍກໍຄືເນາະ ໜຶ່ງ ອາຈານມາແບບບໍ່ໄດ້ນັດໝາຍ, ສອງ ປາຍທາງຂອງເຮົາກໍຄືມາລ່ອງແຈ້ງ. ສະແດງວ່າເຮົາມາຫຍັງ ມາລ່ອງແຈ້ງນີ້. ແລ້ວບັດນີ້ການທີ່ມານີ້ຄິດວ່າມາງຽບແລ້ວ, ແຕ່ຫຼາຍຄົນກໍອາດຈະຢາກຮູ້ຄຳຕອບວ່າ ອາຈານຕ້ອງມີອີ່ຫຍັງແນ່ໆ FC ແນ່ ພາບຫຼຸດແນ່. ນັ້ນແຫຼະເນາະ ຕອນນີ້ຢູ່ໜ້າດ້ານ. ນັ້ນແຫຼະ ກໍເລີຍວ່າປິດຕາແລ້ວ ຢາກຮູ້ເຫດຜົນເນາະ, ຫຼາຍຄົນກໍຢາກຮູ້. ຊ່ວຍອາຈານແນະນຳຕອບເບິ່ງດູວ່າມັນເປັນຈັ່ງໃດອາຈານ ສຳລັບໃນການມາຄັ້ງນີ້. ເອົາເນາະ ກະສະບາຍດີທຸກຄົນ. ກະຢ່າງທີ່ຮູ້ໆກັນວ່າໃນກະແສຄວາມນິຍົມໃນຕອນນີ້ ຫຼາຍຄົນກະຕິດຕາມພາລະກິດ ເພາະວ່າກະດ້ວຍຄວາມເປັນຫ່ວງທັງສອງຄົນທີ່ຕິດຢູ່ໃນຖ້ຳ ວ່າພວກເຮົາເນີ້ຍຈະສາມາດສານຕໍ່ ສືບຕໍ່ພາລະກິດໄດ້ສ່ຳໃດ ແມ່ນບໍ່? ກະເລີຍກັບໄປບ້ານນີ້ກະຍັງເປັນຫ່ວງຢູ່ ແລ້ວກະຄຸຍກັບທີມຢູ່ຕະຫຼອດ ຢາກຫາວິທີຊ່ອຍເຫຼືອໃຫ້ໄດ້ໄວທີ່ສຸດ ກະເລີຍເລືອກທີ່ຈະມາແບບງຽບໆ ເດີນທາງມາເນີ້ຍ ມາເບິ່ງພື້ນທີ່ວ່ານັ້ນຕໍ່ໄປ ມາປະເມີນເບິ່ງສະຖານະການ ວ່າສະຖານະການເໝາະແລ້ວຍັງທີ່ຈະເປີດພາລະກິດຕໍ່. ຖ້າເກີດວ່າເໝາະ ກໍຈະໄດ້ສານຕໍ່ໃນເລື່ອງຂອງເອີ້ນທີມເຂົ້າມານະຮະ. ແຕ່ວ່າພໍມາເບິ່ງແລ້ວນີ້ກໍຕ້ອງບອກວ່າ ຂໍ້ຈຳກັດໃນການເຮັດວຽກເຮັດພາລະກິດນີ້ ມັນຍັງຢູ່ໃນຂອບເຂດຂອງຄວາມອັນຕະລາຍຢູ່ ທັງມໍລະສຸມ ທັງນ້ຳທີ່ມາເຕີມຫຼາຍກວ່າເກົ່າພ້ອມ ຫຼາຍກວ່າເກົ່າ. ແລ້ວມານີ້ກໍມາຕົງຈັງຫວະບຸນບັ້ງໄຟນະ ມາຕົງຈັງຫວະບຸນບັ້ງໄຟ ກໍເລີຍໄດ້ໄປພົບທ່ານເຈົ້າເມືອງນຳຢູ່ໃນງານບຸນບັ້ງໄຟ ກໍປຶກສາກັນນະວ່າເຮົາຊິເຮັດຈັ່ງໃດນະ ພໍຈະມີແນວທາງເປີດພາລະກິດໄດ້ບໍ່? ແຕ່ມະຕິສ່ວນລວມພິຈາລະນາແລ້ວວ່ານີ້ ມັນຍັງສ່ຽງ ສ່ຽງຫຼາຍເລີຍລະນະ ແລ້ວກໍ ໄທມລາຍນີ້ຍັງບໍ່ທັນຄວນເປີດພາລະກິດ ກະຍັງບໍ່ສາມາດເຮັດຫຍັງໄດ້ນະ. ຈັງຫວະພໍດີນ້ອງບຸນເອນະ ທີມລຸ້ນທີ່ເຮັດວຽກຢູ່ນຳກັນນີ້ ເພິ່ນກະຊອກຫາພີ່ຊາຍບໍ່ທັນໄດ້ພໍ້ນະ ຢູ່ຮ່ວມງານກັບພວກເຮົາມາແຕ່ຕົ້ນເນາະ. ແມ່ນລະ ແລ້ວເພິ່ນກະສົ່ງຂ່າວວ່າຜູກແຂນ ເອີ້ນຂວັນເພິ່ນ ກະເລີຍໄດ້ມາຢ້ຽມຢາມນ້ອງເຂົານຳ ຖືໂອກາດມາຢ້ຽມເຂົານຳ. ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ກະເຫດຜົນທີ່ມາງຽບ ກະບໍ່ແມ່ນວ່າຕາມທີ່ຫຼາຍໆເພຈ ຫຼາຍໆຂ່າວໄປໂຈມຕີພາກລັດທາງການ ຫຼືແຜນພາລະກິດລັບອີ່ຫຍັງ ບໍ່ແມ່ນນະຄັບ. ແຄ່ເຮົາບໍ່ຢາກໃຫ້ເປັນຂ່າວ ເພາະວ່າທຸກຄົນເນີ້ຍມີຄວາມຄາດຫວັງ. ແມ່ນໆ ທຸກຄົນມີຄວາມຄາດຫວັງ ຄາດຫວັງວ່າພວກເຮົາຈະຕ້ອງເຮັດພາລະກິດໃຫ້ຈົບ ແຕ່ເ ຮົາແຄ່ມອງເລື່ອງຂອງຂີດຈຳກັດ ບາງຢ່າງ ຄວາມເປັນຫົວໜ້າທີມນີ້ກໍແບກຮັບຄວາມຫວັງ ແບກຮັບຄວາມກົດດັນ ແບກຮັບອີ່ຫຍັງຫຼາຍຕໍ່ຫຼາຍຢ່າງ. ນີ້ແຫຼະຄັບພີ່ນ້ອງ ອາຈານເພິ່ນໄດ້ຊີ້ແຈງເນາະ ຄວາມເປັນຈິງເນາະ. ຢາກໃຫ້ທຸກຄົນມີສະຕິໃນການເສບຂ່າວນະພີ່ນ້ອງເນາະ ມີຫຼາກຫຼາຍຮູບແບບ ບໍ່ວ່າຈຸດປະສົງຂອງເຂົາກໍບໍ່ຮູ້ດອກເນາະພີ່ນ້ອງ. ອາຈານເກັ່ງກາດເພິ່ນກໍໄດ້ຊີ້ແຈງໃຫ້ພີ່ນ້ອງ FC ທົ່ວ ພີ່ນ້ອງຝັ່ງລາວ ແລ້ວກໍຝັ່ງໄທ ໄດ້ຮູ້ນຳກັນນະເນາະ ວ່າຄວາມເປັນຈິງເປັນຈັ່ງຊີ້ເນາະພີ່ນ້ອງເນາະ. ເພິ່ນຍັງບໍ່ສາມາດປະຕິບັດການ ບໍ່ສາມາດເຮັດວຽກໄດ້ ເນື່ອງຈາກວ່າຝົນຕົກ ລະດູຝົນເນາະ ຊ່ວງນີ້ເນາະ ຝົນຕົກແບບນ້ຳຫຼາຍເນາະ ກໍບໍ່ສາມາດເຮັດຫຍັງໄດ້ ມີແຕ່ວ່າລໍຖ້າອາກາດເພິ່ນ ມັນຊິເຊົາຕົກຫັ້ນນະພີ່ນ້ອງເນາະ ແລ້ວເພິ່ນກໍຊິໄປປະເມີນອີກຄັ້ງໜຶ່ງເນາະ. ເອົາ ທ້າຍສຸດນີ້ກໍຝາກກົດໄລ້ກົດແຊແດ່ເດີພີ່ນ້ອງ ຝັ່ງລາວແລ້ວກໍຝັ່ງໄທ ເພື່ອເປັນກຳລັງໃຈໃຫ້ບ່າວເພັດໄດ້ທຳຄລິບຕໍ່ໆໄປເດີພີ່ນ້ອງເດີ. ເອົາ ຂໍຂອບໃຈພີ່ນ້ອງ.